ບໍ່ໄດ້ຫາມເອົາຕິ ແບກເອົານະພື້ນນະ. ມັນໜັກອີກ. ແບກບໍ່ໄດ້. ໂດດໃຫຍ່ຮະ. ເຂົາມາຂຶ້ນມາຄາມໃນວັດ. ດົກອີ່ຫຼີເນາະ. ແຕ່ແດດກໍໄປຫາພື້ນ ຄົນທ້ອງບັກໃຫຍ່ກໍໄປຫາພື້ນ. ເຂົາໄປ ໄປແຕ່ເຊົ້າ ຊວນບໍ່ໄປດອກ ແດດ. ເອົາຜົວໄປແບກມາຊ່ອຍ ຖາມວ່າ ຄືໃຫ້ເມຍໄປຜູ້ດຽວ ເມຍໄປກັບໝູ່ ຜົວວ່າບໍ່ໃຫ້ໄປ ກໍຍັງຢາກໄປວ່າຊັ້ນ ຕອນແລກຍັງໄປວ່າຊັ້ນ ຜົວວ່າ. ໂອ້ ນ້ອງເຕີນ ມັນຊິຍ່າງໄປທາງໃດ? ຄົນທ້ອງພີ່ນ້ອງເອີຍ. ບໍ່ໄດ້ຫາບເອົາບໍ່ມັນ ບໍ່ໄດ້ຫາບເອົາບໍ່ ແບກອັນນັ້ນນະບໍ່? ແບກໃຫ້ ດຽວຊິເຂົ້າໄປຫາເຂົາພີ່ນ້ອງເອີຍເນາະ ຂໍກິນເຂົ້າກ່ອນຕອນນີ້. ໄປ ໄປຕໍ່ພີ່ນ້ອງເອີຍເນາະ ໄປແຈ້ງຂ່າວສອງຜົວເມຍນ່ະເນາະ ນ້ອງເຕີນກັບນ້ອງມິກ ໄປແຈ້ງຂ່າວເຂົາເລື່ອງງົບສ້າງບ້ານເຂົາຫັ້ນແຫຼະພີ່ນ້ອງ FC ທຸກຄົນທຸກທ່ານ ຜູ້ໃຫຍ່ໃຈດີໃຈບຸນ ກະເຮັດອັນນີ້ມັນກະຊິຊ້າແດ່ຈັກໜ້ອຍເດີພີ່ນ້ອງເອີຍເນາະ ໜຶ່ງມາຍອດວິວບໍ່ດີ ຍອດວິວບໍ່ດີ ຄົນເບິ່ງກະບໍ່ເຫັນ ຍອດວິວບໍ່ດີ ແລ້ວກະຄົນກົດໄລ້ກົດແຊບໍ່ຫຼາຍ ແລ້ວກະຜູ້ຫຼັກຜູ້ໃຫຍ່ກະບໍ່ຄ່ອຍເຫັນແບບນີ້ນະ ມັນກະເລີຍແບບເຮັດໃຫ້ການຊ່ວຍເຫຼືອລ່າຊ້າພີ່ນ້ອງເອີຍເນາະ. ແລ້ວກະຜູ້ໃຫຍ່ໃຈດີກະ ເອົາໄປເອົາມາກະຊິມີແຕ່ເອື້ອຍສົມສະໄໝກັບອ້າຍວິຊາ ຄອບຄົວເພິ່ນເທົ່ານັ້ນເນາະ ທີ່ເຂົ້າມາລ່າສຸດນີ້ກະ ອີກຜູ້ໜຶ່ງກະເພິ່ນຢູ່ປະເທດສະວິດເຊີແລນເນາະ ວ່າມາບ້ານຈັ່ງຊິຊ່ອຍ ອັນນີ້ກະດີ ເພິ່ນກະເວົ້າກັບເຮົາຢູ່ ເວົ້າໃຫ້ມີຄວາມຫວັງຢູ່ ອັນນີ້ກະດີ ເພິ່ນກະເວົ້າໃຫ້ມີຄວາມຫວັງເນາະ ແຕ່ກະຊິຫວັງຫຼາຍກະບໍ່ໄດ້ ເພາະວ່າເຮົາເຄີຍຜິດຫວັງມາແລ້ວ ກະໃນກໍລະນີແບບນີ້ຫັ້ນນະເນາະ ເຄີຍຜິດຫວັງມາແລ້ວ ຈາກວ່າຊິຊ່ວຍ ຊິຊ່ວຍຈັ່ງຊັ້ນຈັ່ງຊີ້ ພໍຮອດມື້ຮອດຍາມແລ້ວກະບໍ່ຊ່ອຍຫັ້ນນະ ອັນນີ້ບ່າວລາວເຄີຍເຈີມາແລ້ວເດີ ກະເລີຍຢ້ານເຫດການແບບເກົ່າແບບເດີມມັນຊ້ຳລອຍນະ ເຄີຍເຈີບົດຮຽນມາແລ້ວ ບັດຢາກໃຫ້ບົດຮຽນມັນຊ້ຳລອຍເກົ່າລອຍເດີມ ພີ່ນ້ອງເອີຍ ໄປແຈ້ງຂ່າວດີເຂົາກ່ອນ. ໜ້າເປັນຫຍັງເກາະໜ້ານະ? ໜ້າແຫຼະ ໜ້າດຳ ທີ່ເຂົ້າກັບອີ່ຫຍັງ? ເຂົ້າກັບຂຽດ. ສະບາຍດີ ສະບາຍດີ. ເກີຂຽດ ໄປຫາຂຽດ ໄປຈັບເມື່ອຄືນນີ້ ໄປຫາເຫຍື່ອເມື່ອຄືນ. ຫິວເຂົ້າ ໃຜໃຫ້ໄປເອົາຟືນຕາກແດດ ຕາກລົມ ຕາກນາຍ? ໂອ້ຍ ບໍ່ໃຫ້ໄປແລ້ວ ເຈົ້າລະໄປ ຜົວເຮົາວ່າບໍ່ໃຫ້ໄປ ໄປບໍ່ມີຟືນ ຟືນແບບດີໆ ບໍ່ມີຟືນ. ໂດຍ. ໂອ້ຍ ຟືນໄດ້ສະ ຟືນຍັງຫຼາຍ. ເອົາໄວ້ ກໍຟືນເທີຫັ້ນແຫຼະ. ບໍ່ແມ່ນຊິຫາຕຽງໄວ້ອັນຢູ່ກຳນີ້ບໍ່? ບໍ່ ກຳເອົາໄມ້ນີ້ບໍ່ໄດ້ດອກ. ບໍ່ໄດ້ບໍ່? ຟືນນີ້ບໍ່ໄດ້ ມັນຄັນເດ້ຟືນນີ້ເດ້. ອໍ ກໍແມ່ນແຫຼະເນາະ ອັນຢູ່ກຳເຂົາເຈົ້າຕ້ອງເລືອກໄມ້ເດ້. ໄມ້ບໍ່ແມ່ນຊິເກັບ ຊັ້ນມາປີມາໃສ່ບໍ່ໄດ້ອີກ ຜິດອີກ ຕ້ອງເລືອກອີກ. ໃຜແກງຂຽດນະ? ແກງເອງບໍ່ ຫຼືຜົວ? ເຮົາແກງ. ໂດຍ. ນ້ອງເຕີນ ນ້ອງມິກ ເສົາເຂົາຍັງບໍ່ໄດ້ມາສົ່ງເນາະ. ໂດຍ. ວ່າເອົາເງິນ ໃຫ້ເຂົາໄປຕັດມາໃຫ້ແລ້ວເສົາກ່ອນນີ້. ຄືບາງທີເຈົ້າວ່າ ເທີໃຫ້ໄປຕັດມື້ວານນີ້ບໍ່? ຫຼືວ່າຈັ່ງໃດ ເຮົາກໍຍັງບໍ່ໄດ້ເຂົ້າໄປຖາມເນາະ. ເຂົ້າຫຍັງຄືຂາວແທ້? 11 2011. ເມື່ອຍຢູ່ບໍ່ໄປເອົາຟືນນະ? ເມື່ອຍ. ບໍ່ໃຈຢາກຫຼຸດຢາກຂາດພຸ້ນບໍ່? ຫຍັງ? ບໍ່ໃຈຢາກຫຼຸດຢາກຂາດພຸ້ນບໍ່? ຂາດ. ຂະໜາດມັນເມື່ອຍ ນັ້ນກໍຍັງຢາກໃຈຢາກຂາດ ມັນແດດ ມັນແດດ ມັນຮ້ອນເດ້. ເອົາໄວ້. ບໍ່ຢ້ານເປັນລົມກາງທາງກາງປ່າບໍ່? ບໍ່. ໄປຊ່ວງແດດໆ ມັນທ້ອງໃຫຍ່ໆ ມັນ ບໍ່ຢ້ານ ເປັນເມື່ອຍເປັນວິນເດ້. ເວລາມັນເປັນມັນບໍ່ໄດ້ບອກໄດ້ ກໍຄືແບບເຮົາບໍ່ໄດ້ເປັນຫຍັງ. ຊັອກ ເຂົາເອີ້ນວ່າຊັອກ ຫຼືວ່າເປັນວູບນີ້ນີ້. ມັນຮ້ອນ ມັນເມື່ອຍ. ມັນເມື່ອຍ ຂ້ອຍກໍຮ້ອນແດດ. ກິນເຂົ້າກໍແຊບເນາະ. ໂດຍ. ກິນແຊບ ກິນຫຼາຍໆໂລດນະ ກິນຄຳໃຫຍ່ໆໂລດ. ກິນໃຫ້ FC ເບິ່ງເວົ້າ. ກິນແຊບບໍ່ແຊບ. ໄຂ່ນະເຫຼືອຈັກແຕະໄຂ່ນະ? ຕົວນີ້ກໍຍັງ ໂອ້ ຍັງມີຢູ່ເນາະ. ຍັງໄດ້. ໄຂ່ກໍຍັງມີເດີ ປາກະປ໋ອງເຂົາກໍຍັງກິນບໍ່ເບິດເດ້ພີ່ນ້ອງເອີຍ. ມາມ່າກໍຍັງ ເບິດບໍ່ມາມ່າ? ເງິນໄດ້ພາກັນມີເງິນເຫຼືອເທົ່າໃດດຽວນີ້? ເງິນທີ່ໃຫ້ໄປນະຍັງເຫຼືອເທົ່າໃດ? ຄືເກົ່າ. ບໍ່ໄດ້ໃຊ້ເນາະ. ໂດຍ ຕໍ່ແຕ່ຊື້ໂຄມເທົ່ານັ້ນ. ໂດຍ ຍັງເຫຼືອລ້ານສາມ. ລ້ານສອງ ລ້ານສາມ ກໍບໍ່ໄດ້ໃຊ້ເລີຍພີ່ນ້ອງເອີຍ ຍັງເກັບໄວ້ຄືເກົ່າ. ມື້ນີ້ກໍຊິມາແຈ້ງເລື່ອງງົບເຮັດເຮືອນນັ້ນລະ. ພໍດີມີເອື້ອຍສົມສະໄໝຜູ້ເກົ່າຫັ້ນລະ ກໍຄືລ່າສຸດນີ້ມີແຕ່ເອື້ອຍສົມສະໄໝຜູ້ດຽວພີ່ນ້ອງເອີຍ. ບໍ່ມີແບບຜູ້ໃຫຍ່ຄົນນັ້ນບໍ່? ແມ່ນ ຜູ້ໃຫຍ່ຄົນອື່ນນີ້ຍັງບໍ່ທັນໄດ້ເຂົ້າ ເຂົ້າມາຢູ່ ເພິ່ນກໍເຂົ້າມາແບບ ເຂົ້າ ຜູ້ໜຶ່ງກໍ 500 ຜູ້ໜຶ່ງກໍ 1,000 ເສົາຫັ້ນເດ້ ກໍເທົ່ານັ້ນແຫຼະ. ແຕ່ວ່າລ່າສຸດນີ້ຍັງບໍ່ມີເລີຍເນາະ. 1,500 ແລ້ວກໍຊື້ເສົາຫັ້ນແຫຼະ. ເອົາງ່າຍໆ ກໍມີແຕ່ເອື້ອຍສົມສະໄໝ ແບບວ່າ ເອື້ອຍສົມສະໄໝກັບອ້າຍວິຊາ ສົມທົບເຮັດສ້າງບ້ານເນາະ. ອັນໃດຂອງຢູ່ຂອງກິນກໍເອື້ອຍສົມສະໄໝ ທີ່ຊື້ເຂົ້າມານັ້ນກໍດີ ແລ້ວເພິ່ນຝາກມາອີກ ລ່າສຸດນີ້ເພິ່ນຝາກມາ 600. ຮູ້ຢູ່ບໍ່ວ່າ 600 ຫຍັງ? ບໍ່ຮູ້. ບໍ່ຮູ້. ໂດຍ. ໃຫ້ເດົາ 600 ຫຍັງ? ໃຫ້ເດົາດູຫາວ່າ 600 ຫຍັງ? ເຮົາບໍ່ຮູ້ຈັກ. ເຮົາບໍ່ຮູ້. ອໍ ໃຫ້ຄິດ ໃຫ້ຄິດ ຄິດເບິ່ງໜຶ່ງ ໃຫ້ຄິດວ່າ 600 ຫຍັງ? 600 600 ກີບ. 600 ກີບ. 600 ບາດ. ເຮົາບໍ່ຮູ້ຈັກ. 600 ຫຼຽນ. 600 ດອນ. 600 ກີບນີ້ເຮັດຫຍັງບໍ່ໄດ້ໃດ 600 ກີບນີ້. ບໍ່ມີແລ້ວ. ຊື້ຂະໜົມກໍບໍ່ໄດ້ໃດ ໄດ້ບໍ່ຊື້ຂະໜົມ? ບໍ່ມີແລ້ວ. ບໍ່ມີ. ນັ້ນ ຕ້ອງໃຫ້ເດົາໂຕອັນນັ້ນຜູ້ໃດ ເອົາ 600 ກີບນີ້ບໍ່ໄດ້. ເພິ່ນຝາກມາ 600 ດອນລາເດີ. ໂດຍ. 600 ຫຼຽນ 600 ຕ່າງປະເທດ ບໍ່ແມ່ນ 600 ລາວ ແລະ ບໍ່ແມ່ນ 600 ໄທ 600 ດອນລາສະຫະລັດ. ເຄີຍໄດ້ຍິນຢູ່ບໍ່ ປະເທດສະຫະລັດອາເມລິກາ? 600 ດອນ. ເຮົາບໍ່ຮູ້ອີກ. ໂດຍ. ບໍ່ຮູ້ຫຍັງດອກພີ່ນ້ອງເອີຍ. ຜົວໄດ້ຮູ້ຢູ່ບໍ່? ຮູ້ຢູ່ບໍ່ປະເທດສະຫະລັດອາເມລິກາ? ເຄີຍໄດ້ຍິນຕິ? ເຄີຍໄດ້ຍິນ. ຜູ້ຜົວນີ້ກໍຊິບໍ່ສ່ຳເມຍນະ. ເມຍນີ້ຖືວ່າຊື່ ໃນປ່າໃນດົງ ຊື່ສຸດໆ ເມຍນີ້ ເປັນຄົນຊື່ ຫຼືພາສາໄທເຂົາກໍເວົ້າອີກຢ່າງໜຶ່ງວ່າ ຊື່ບື້ ແມ່ນ. ພາສາໄທລະເຮົາບໍ່ຮູ້ຈັກ. ບໍ່ຮູ້ຈັກອີກ. ບໍ່ຄ່ອຍໄດ້ເຂົ້າສັງຄົມ. ບໍ່ຮູ້ບໍ່ຄຳວ່າຊື່ບື້? ບໍ່ຮູ້. ບໍ່ຮູ້. ດີແລ້ວທີ່ບໍ່ຮູ້. ຄັນຮູ້ແລ້ວຊິ ນ້ອງມິກໄດ້ຮູ້ຢູ່ບໍ່? ຊື່ບື້ ບໍ່ຮູ້ຄື ບໍ່ຮູ້ຄືກັນ. ໂດຍ. ແລ້ວ ຊຸມເຈົ້າບໍ່ຮູ້ແລ້ວກໍແລ້ວ. ເພິ່ນຝາກມານີ້ 600 ຫຼຽນ ພີ່ນ້ອງເອີຍເນາະ. ແລ້ວກໍເພິ່ນໃຫ້ມາຊື້ອຸປະກອນນີ້ແຫຼະ ໄມ້ ຊື້ໄມ້ເນາະ. ແລ້ວກໍເພິ່ນຝາກມາກ່ອນໜ້ານະ 200 ທັງເບິດທັງມວນນະ 800 ເລີຍດຽວນີ້ ເພິ່ນຜູ້ດຽວນະ. ເຮົາ 800 ເຮົາກໍບໍ່ຮູ້ຈັກຄືກັນ. 800 ຫຼຽນນະ ຟັງບໍ່ ລາວຊິເວົ້າໃຫ້ຟັງ. ຟັງ. 800 ຫຼຽນ ກໍຊິຈົບແຕ່ຄ່າໄມ້ພີ່ນ້ອງເອີຍເນາະ ອຸປະກອນເຄື່ອງເຮືອນ ແຕ່ວ່າພວກບານປະຕົງປະຕູ ສັງກະສີ ສັງກະສີນີ້ຍັງບໍ່ມີເດີ. ສ່ວນວ່າຄົນອື່ນ ກະປອກຕະປູນີ້ ຢາກສົມທົບເຂົ້າມາເພີ່ມເຕີມໃນສ່ວນທີ່ມັນຂາດເຫຼືອນີ້ກະ ໄດ້ ຍິນດີເດີພີ່ນ້ອງເດີ ທີ່ເປັນສະພານບຸນໃຫ້ເນາະ ໄດ້ ຍັງຫຼາຍຢ່າງ ກາສ້າງກໍຍັງ 12,000 ພຸ້ນເດີ. 12,000 ກໍຍັງບໍ່ໄດ້ ແບບ ຊຸມເຈົ້າຮູ້ບໍ່ວ່າການຊິເຮັດເຮືອນຫຼັງໜຶ່ງນີ້ ມັນໃຊ້ເງິນປະມານເທົ່າໃດ? ຮູ້ຢູ່ບໍ່? ໃນແບບແຮງ ແບບແຮງຍາກ. ມັນຍາກເດ້ ເຮັດຊຸມເຈົ້ານີ້ຍາກ ຜູ້ຫຼັກຜູ້ໃຫຍ່ກໍ ກາສ້າງນີ້ແທບຍັງບໍ່ມີວີ່ແວວເລີຍຕອນນີ້ນະ. ແຕ່ກໍມີຄວາມຫວັງເຂົ້າມາແລ້ວເລື່ອງໄມ້ນີ້ນະ ໄມ້ເຄື່ອງເຮືອນນີ້ໜ້າຊິໄດ້ມາຄົບຕາມຈຳນວນທີ່ຊ່າງແຈ້ງໄປ ເພາະວ່າອັນນັ້ນເນາະ. ແຕ່ວ່າຊິພໍຫຼືບໍ່ພໍນີ້ບໍ່ຮູ້ເດີ ອັນນີ້ກໍໄດ້ພາວະນາໃຫ້ມັນເຫຼືອ ເພາະວ່າຊ່າງແຈ້ງໄປສ່ຳນັ້ນ. ມັນເວລາເອົາມານະບໍ່? ແມ່ນ ເວລາເຂົາເຮັດນັ້ນແຫຼະ ຈັກໜ້ອຍວ່າອັນນັ້ນຂາດເທົ່ານີ້ແຜ່ນເດີ ເທົ່ານັ້ນເສັ້ນເດີນະ ບໍ່ຢາກໄດ້ຍິນແບບນັ້ນ. ຢາກໄດ້ຍິນແຕ່ວ່າມັນເກີນ ມັນເກີນໄປຫັ້ນນະ. ເຫຼືອໄປຊະຈັກຫ້າເສັ້ນຫົກເສັ້ນບາດນີ້ເນາະ ພໍດີບາດນີ້. ແຕ່ກໍວ່າສ່ວນມາກສ້າງນັ້ນເດ້ ສ່ວນມາກບໍ່ພໍຫຼາຍກວ່າ. ຄຳນວນຫຍັງກໍບໍ່ໄດ້ເຜື່ອ ມີແຕ່ຂາດຕະຫຼອດ. ເງິນກໍເອົາມາແລ້ວ ມີແຕ່ຈັກມື້ໃດແຫຼະ ຈັ່ງຊິສັ່ງໄມ້ມາເພີ່ມ. ຢາກຊິສັ່ງໄມ້ມາ ໄມ້ກໍບໍ່ໄດ້ສັ່ງມາໃນນີ້ດອກພີ່ນ້ອງເອີຍ ຊິສັ່ງໄປລົງເຮືອນຊ່າງ ເພາະວ່າຊ່າງມັນຊິກົບໄມ້. ເຂົາຊິກົບແລ້ວເຂົາຊິແກ່ມາ ມັນຈັ່ງງ່າຍ ກໍແມ່ນຄວາມເພິ່ນ ມັນຈັ່ງງ່າຍ ຖ້າສັ່ງມາລົງພີ້ ເຂົາບໍ່ໄດ້ແກ່ມືເຮືອນເຂົາອີກ ແກ່ກັບໄປກັບມາ. ເຄີຍເຫັນຢູ່ບໍ່ເງິນ 10 ລ້ານ ນ້ອງເຕີນ? ບໍ່ເຄີຍ. ບໍ່ເຄີຍ. ໂດຍ. ບໍ່ເຄີຍໄດ້ຈັບ ບໍ່ເຄີຍໄດ້ເຫັນເນາະ. ໂດຍ. ຢາກຈັບຢູ່ບໍ່? ຢາກຈັບ. ຢາກຈັບ. ໂອ້ຍ ຊ່າງວ່າແທ້ບາດ ບໍ່ເຄີຍ ຢາກຈັບພີ່ນ້ອງເອີຍ. ຢາກຈັບເບິ່ງ ຈັບເອົາໂຊກ ຈັບເອົາລາບບາດນີ້ບໍ່? ໂດຍ. ຈັບເອົາເຮງບໍ່? ຈັບເອົາເຮງ. ຊິເອົາໃຫ້ຈັບ ກໍວ່າຢາກຈັບກໍໄດ້ ໃຫ້ຈັບຊື່ໆເດ້. ໃນສິນເລະ ອີຫຍັງກໍ ໃນອັນ ອີຫຍັງກໍ ໃນຊີວິດ ໃນຊີວິດ ວ່າໃນສິນເລະ ຄືວ່າໄປເລີຍ. ຜົວນີ້ຈະວ່າເຄີຍແລ້ວບໍ່ຈັກ ຜົວນີ້ເຄີຍຢູ່ບໍ່? ເງິນທັງເບິດມັນກໍ 12 ລ້ານພຸ້ນແຫຼະ 600 ເດ້ 12 ລ້ານ ແຕ່ວ່າເພິ່ນກໍຊ່ອຍຄ່ານ້ຳເມືອງນ້ຳມັນບ່າວລາວຄືກັນຫັ້ນນະພີ່ນ້ອງເອີຍເນາະ. ອັນນີ້ຈຳນວນນີ້ 10 ລ້ານ ອັນນີ້ຄືເອົາມາໃຫ້ເບິ່ງໃຫ້ຮູ້ນຳກັນ. ນີ້ຍັງບໍ່ພໍໄດ້ໃໝ່ນີ້ ເງິນນີ້ນະຍັງບໍ່ມາ ນີ້ເງິນ 10 ລ້ານ ເງິນ 10 ລ້ານກີບ ຍັງບໍ່ໄດ້ພໍໄດ້ເຄື່ອງເຮືອນນີ້ ເຄື່ອງເຮືອນມັນ 10 ກວ່າລ້ານ. ເອົາ ນົບ ຂອບໃຈຫຼາຍໆເດີ ຈັບທັງຜົວທັງເມຍ ຈັບຄົນລະສົ້ນ ໃຫ້ຈັບຊື່ໆເດ້ ບໍ່ແມ່ນຊິ ໃຫ້ເລີຍ ມັນຊິໃຫ້ ຊິໄປອັນນັ້ນຄ່າໄມ້ ຊິໄປຈ່າຍຄ່າໄມ້ ຫຼຽວເບິ່ງກ້ອງ ຈ່າຍຄ່າໄມ້ ນັ້ນແຫຼະ ເງິນ 10 ລ້ານນີ້ ຄັນແມ່ນຊຸມເຈົ້າໄປຫານີ້ ຊິໃຊ້ເວລາຈັກເດືອນ ຈັກປີ? ພໍລະ ຫຼາຍ ຮະ? ຫຼາຍປີແລ້ວ ຫຼາຍປີ. ນ້ອງເຕີນ ເອົາເງິນຈຳນວນ 10 ລ້ານນີ້ ເຈົ້າຊິຫາໄດ້ບໍ່? ສົມມຸດ ຖາມຄວາມຮູ້ສຶກ ເຈົ້າຊິຫາໄດ້ຢູ່ບໍ່ເງິນ 10 ລ້ານ 10 ລ້ານກີບ? ບໍ່ໄດ້ ແປກເນາະ ຊ່ອຍດອງ. ຮະ? ຊ່ອຍດອງ. ອ້າວ ຊ່ອຍດອງ ບາດເຮົາເອົາໄປລະບາດ ຄືຄວາມໝາຍເຈົ້າຊິຫາໄດ້ຢູ່ບໍ່? ຄວາມໝາຍຄືແບບວ່າເງິນ 10 ລ້ານນີ້ ເຈົ້າຊິໃຊ້ເວລາສ່ຳໃດ? ເຈົ້າຊິຫາໄດ້ບໍ່? ແບບນີ້ນະ ເຂົ້າໃຈບໍ່? ເຈົ້າຊິໃຊ້ເວລາເຫິງເທົ່າໃດເຈົ້າຫາໄດ້? ໃຊ້ຈັກເດືອນແບບນີ້? ຈັກເດືອນບໍ່ໃຊ້ ຫາເງິນນັ້ນ ຫາເງິນນະ ຈັກເດືອນເຈົ້າຊິໄດ້ເງິນສ່ຳນີ້? ຫາເງິນບໍ່ເປັນ. ໂດຍ. ບາງທີກໍນ້ອງເພິ່ນບໍ່ເຂົ້າໃຈພີ່ນ້ອງເອີຍ. ໂອ້ ກຶກອາບນ້ຳບໍ່ອັນນະ? ໂຕ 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 ເຂົ້າໃຈຄວາມໝາຍ. ຖາມຕໍ່ ໄດ້ຮັບຢາຍອົບມາ. ອ້າວ ຢາຍອົບມາ. ຄັບຜົມ. ລາວໂທມາຫຍັງວະ? ເມື່ອຍເດ້ ຈັກຊິນັ່ງໄດ້ ນັ່ງຕາກແດດ. ໂອ້ຍ. ໄດ້ຫຼາຍຢູ່ບໍ່ ໄປເຍືອງຂຽດມື້ຄືນນີ້? ໄດ້ບໍ່ຫຼາຍ. ນີ້ ສ່ຳນີ້. ບໍ່ເຫັນ ເຂົາໄປສີ່ຄົນ. ໂອ້ ຂຽດນ້ອຍນີ້. ໂດຍ. ໂດຍ. ຈັບເພື່ອຊິໄດ້. ຊິໄດ້ຂຽດນ້ອຍ. ຂຽດໃຫຍ່ບໍ່ມີບໍ່? ບໍ່ມີ ບໍ່ໄດ້ເຫັນ ໄດ້ດອກສີ່ຫ້າໂຕຂຽດໃຫຍ່. ເລີຍ ບັດບ່າວແຕງໄປເຍືອງກໍຄືວ່າໄດ້. ຈັກໄດ້ທາງນັ້ນ ທາງນີ້ຫຼາຍຄົນໄດ້ໄປ. ເຫັນເພິ່ນໄປເຍືອງມາໃຫ້ນະ ໄດ້ເດ້ ເພິ່ນໄປແຕ່ລະເທື່ອ ຈັກໄປເຍືອງຈັກມື້ບໍ່ຮູ້ເດ້ ແຕ່ວ່າໄດ້ ເພິ່ນມາຝາກ. ນ້ອງເຕີນນີ້ເຄີຍໄປທຳງານຢູ່ໄທບໍ່? ບໍ່. ບໍ່ເຄີຍ. ໂດຍ. ເຄີຍໄປທຳງານຢູ່ໃສອະ? ແບບໄກສຸດ? ນີ້ເຂົ້າວຽງນີ້ໄປແຕ່ດົນ. ໂອ້ ວຽງຈັນ. ໂດຍ. ສະແດງວ່າໄດ້ໄປກວ່າຂ້ອຍແລ້ວຊະ. ຈົນຕົກງານ. ຮະ? ຕົກງານເຮົາ. ໄປທຳງານຢູ່ວຽງນີ້ຕົກງານ. ໂດຍ. ໄປເຮັດໄດ້ຈັ່ງຕົກນະ? ຕົກລະຂຶ້ນ. ຕົກງານ. ຄືນັ້ນນະ ຕົກງານ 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 ຈະວ່າໄດ້ຕົກງານ ມັນຍັງຕົກງານ ສະແລ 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 ເດີນໄປສະແລຕະລົງ. ເອີ ນັ້ນກໍໄປ ເວລາເຈົ້າຂຶ້ນມັດເຫຼັກຢູ່ເທິງແລ້ວເຈົ້າຕົກເລີຍ. ຕົກຕຶກນະບໍ່? ໂດຍ. ໂອ້ ເຄີຍຕົກຕຶກ. ເອີ ເຂົາເຮັດຕຶກກັນເດ້. ສູງປານໃດອະນະ? ສີ່ຊັ້ນ. ປາດ ຂາບໍ່ຫັກ ຕົກລົງມາບໍ່ເປັນຫຍັງບໍ່? ເປັນຫຍັງນີ້ ເຈັບນີ້. ເອີ ຄືບໍ່ໄດ້ນັ້ນ ບາງຄົນ ເຈັບນີ້. ຕົກລົງມາສີ່ຊັ້ນບໍ່? ບໍ່ ບັດເຂົາອັນນີ້ເຂົາເທໝົດເລີຍ ຫົວ. ບໍ່ໄດ້ສູງປານໃດບໍ່? ບໍ່ໄດ້ສູງ. ອໍ ແລ້ວບໍ່ສີ່ຊັ້ນບໍ່ເປັນຫຍັງວະ? ບໍ່ ຕົກໄປສີ່ຊັ້ນໄດ້ແລ້ວ. ຂ້ອຍຟັງກໍສີ່ຊັ້ນບໍ່ທຳມະດາ ຕົກລົງມາເຈັບແຂນໜ້ອຍໜຶ່ງຢູ່. ຊິຖາມວ່າ ມັດເຫຼັກບໍ່? ໂອ້ຍ ມາສັ່ງໃຫ້ຂ້ອຍຫິ້ວຂອງອີກແລ້ວບາດນີ້. ທ້ອງໃຫຍ່ນ້ອງ ທ້ອງ 5 ເດືອນວ່າຊັ້ນ. ວ່າແລ້ວ 5 ເດືອນ ບໍ່ ເຈົ້າຂອງເພິ່ນວ່າ 5 ເດືອນ. ເອີ ລະວ່າເຂົາບໍ່ເຊື່ອດອກ 5 ເດືອນ. ຜົວບໍ່ເຊື່ອ ເອົ້າ ແຕ່ຂ້ອຍຊິຟັງຄວາມໄດ້ໂລດ. ທ້ອງ 5 ເດືອນ 6 ເດືອນຊິເຂົ້າບໍ່? 6 ເດືອນເບິ່ງ 6 ເດືອນຢູ່ໄຫນ? ໄດ້ 6 ເດືອນນະ ເດືອນນີ້. ເດືອນນີ້ນະ 6 ເດືອນ. ໂດຍ. ລອງເອົາໄປອັນນັ້ນເບິ່ງ ອັນຕຣາຊາວເບິ່ງ ເຂົາຊິວ່າຈັກເດືອນ. ຈະເຄີຍໄປຢູ່ບໍ່ ອັນຕຣາຊາວນະ? ໄປເອໂກເບິ່ງນະ. ບໍ່ໄດ້ໄປ. ເອໂກເບິ່ງວ່າລູກເຮົາແບບແຂງແຮງບໍ່ ແບບຜູ້ຍິງຜູ້ຊາຍແບບນີ້ນະ. ບໍ່ໄດ້ໄປ ບໍ່ມີລົດ. ນັ່ງທ້າຍທາງໄປ ມັນມີຢູ່. ບໍ່ມີລົດ ບໍ່ມີເງິນໄປ. ໄປເບິ່ງອັນນັ້ນເດ້ ເຂົາຊິບອກເລີຍວ່າເຈົ້າຈັກເດືອນ ເຂົາຊິຮູ້ ມັນຊິມີໃບອອກມາ ເຂົາຊິນັດເລີຍວ່າມື້ນັ້ນມື້ນີ້ຈະໄດ້ ເດືອນນັ້ນເດືອນນີ້. ບໍ່ ແບບຄືໄປນະ ຄືຈະໄປອັນນັ້ນກວດເບິ່ງນັ້ນ ໄປກວດເບິ່ງ ໄປເອໂກເບິ່ງນັ້ນ ເຂົາຊິມີໃບອອກມາເລີຍວ່າ ເຈົ້າຊິໄດ້ລູກເດືອນນັ້ນເດືອນນັ້ນ ເດືອນນີ້ນີ້ ເອີ ຈະທ້ອງຈັກເດືອນ ຈັກສັບດາແບບນີ້ນະ ເຂົາຊິບອກເບິດເລີຍ. ບໍ່ໄດ້ໄປ. ນັ້ນແຫຼະ ຄັນໄປນະ ເຂົາຊິບອກເລີຍ. ຄັນໄປນະ ເຂົາບອກ. ແມ່ນ ແລ້ວລູກເຈົ້າກໍຊິຮູ້ອີກວ່າຜູ້ຍິງຜູ້ຊາຍ ແຂງແຮງບໍ່ ເພິ່ນກໍຊິບອກເບິດຫັ້ນແຫຼະ. ຊິໄດ້ ຮະ? ແຂງແຮງ. ບໍ່? ໂດຍ. ກໍຊິໄດ້ເຫັນໜ້າລູກ. ຕອນນັ້ນລາວຖືພາບໍ່ໄດ້ໃຫຍ່ ໃຫຍ່ຖືທີສອງ. ຕອນນັ້ນບໍ່ໄດ້ໃຫຍ່ເດ້ ຕອນນັ້ນບໍ່ໄດ້ໃຫຍ່ເດ້ ຖື ຄົນແລກບໍ່? ທີແລກ. ຄົນແລກນະຊິບໍ່ໃຫຍ່ ເຂົາວ່າທ້ອງມັນຍັງບໍ່ຂະຫຍາຍ. ຄົນທີສອງ ຄົນທີສາມ ມັນຊິຂະຫຍາຍທ້ອງຊິອັນນັ້ນ ບໍ່ ຫຼືແນວໃດ ເຮົາກໍບໍ່ຮູ້ຄືກັນ. ເອົາບັດທ້ອງຄົນແລກ ບັດທ້ອງບັກໃຫຍ່ ເຂົາວ່າສອງຄົນພຸ້ນແຫຼະ. ຈັກວ່າຜູ້ຍິງບໍ່ຈັກ ບາງທີເຂົາວ່າເຈົ້າເອົາຜູ້ຍິງທ້ອງໃຫຍ່. ຢ້ານວ່າຜູ້ຍິງ. ຮະ? ຢ້ານວ່າຜູ້ຍິງ. ບໍ່ແມ່ນຜູ້ຍິງ ຜູ້ຊາຍ. ຜູ້ຊາຍບໍ່? ໂດຍ. ຄືຄິດວ່າຜູ້ຊາຍ ຢາກໄດ້ຜູ້ຊາຍບໍ່? ອັນໃຫຍ່ເດ້. ແມ່ນນັ້ນແຫຼະ. ໃຫຍ່ກໍຜູ້ຊາຍ. ໂດຍ. ຍັງບໍ່ໄດ້ໄປ ເບິ່ງວ່າຍັງບໍ່ໄດ້. ເຮົາປະມານ ບາງທີກໍບໍ່ເຂົ້າໃຈຄຳຖາມເຮົາເນາະ. ຂ້ອຍລະວ່າ ອັນເຈົ້າລະເຂົ້າໃຈສຸດ. ຢູ່ບ້ານເຈົ້ານີ້ເວົ້າພາສາລາວຢູ່ບໍ່? ບ່ອນ ກໍ ຫຼືວ່າເວົ້າແຕ່ພາສາອັນ ບ່ອນກໍ ອີຫຍັງເກາະ ບ້ານເຈົ້ານະ? ບ່ອນກໍບໍ່ຮູ້ພາສາລາວ. ບ້ານອີຫຍັງເກາະ? ບ້ານອາຫໍ. ບ້ານອາຫໍ. ທີ່ໄປນະຈັກບ້ານອີຫຍັງ? ມັນໜັກແປະທາງດຳພຸ້ນ ຂ້ອຍໄປນະ. ຮອດ ຍັງບໍ່ໄດ້ຮອດອັນນັ້ນ ຍັງບໍ່ໄດ້ຮອດອີຫຍັງ. ກາຍເຊໂປນໜ້ອຍໜຶ່ງ ຮອດບ້ານດົງເນາະ ຢູ່ບ້ານດົງ ແວ່ທາງນັ້ນ. ຕະຫຼາດດົງນະບໍ່? ໂດຍ. ຂ້ອຍໄປກ່ອນ ກ່ອນຈະຮອດຕະຫຼາດດົງຈັ່ງອັນນັ້ນ ບ້ານເຂົານະ ຮອດກ່ອນຕະຫຼາດດົງ. ເອົາອີເມໄປມື້ໃດ ຊິໂອນເງິນມາໃຫ້ ແມ່ຊິໄດ້ມື້ສະກ່ອນ ຖາມຄຸຍອະນຸສະກ່ອນ ອະນຸ ນີ້ເດ້ ພ້ອມມື້ໃດ. ເຫັນຢູ່ບໍ່? ເອົາ ຄົນຖ່າຍຄລິບຢູ່ນີ້ເດ້ຕອນ ເວົ້າເຈົ້າສາລາວໄດ້. ໃຜ? ໃນເຮືອນເຂົານະ. ບໍ່ໄດ້ ບໍ່ໄດ້ ພະຍາຍາມ. ກາງຄືນນີ້ຮ້ອນຢູ່ບໍ່ນີ້? ຮ້ອນບໍ່? ຮ້ອນຢູ່ຕິ. ເຢັນ ກາງເວັນວ່າ ກາງຄືນເຢັນ ກາງຄືນເຢັນ ກາງເວັນຮ້ອນ. ໂດຍ. ເຈົ້າລະເວົ້າກັບກັນຢູ່ເນາະ. ຄັບ 1,000 ເປີເຊັນ ຄັບ 1,000 ເປີເຊັນ. ທີ່ນອນກໍມີຢູ່ນີ້ ທີ່ນອນ. ຄັບ ດຽວຈັ່ງນັດກັນໃໝ່ເນາະ. ນັດ ໝົດເລີຍ. ໝົດງ່າຍ. ດຽວ ສົມມຸດວ່າຖ້າຢູ່ຕູບນີ້ວ່າໄດ້ລູກມາ ຊິພາກັນໄປຢູ່ທາງໃດ? ຢູ່ໃນນີ້. ໂດຍ. ຢູ່ແນວໃດ? ຢູ່ໃນນີ້ ຢູ່ກຳນະ ຫຼືວ່າຢູ່ກຳເຢັນບໍ່? ຢູ່ກຳ ເອົາຕົວນີ້ແຫຼະ. ຕົວນີ້ບໍ່? ໂດຍ. ຊິນັ່ງຢູ່ໃສບາດນີ້? ນັ່ງນີ້. ນັ່ງຢູ່ນີ້ບໍ່? ກະໂດດນີ້ເອົາ. ຜົວຄືນອນຫັ້ນ. ໂດຍ. ແນວນີ້ເນາະ. ໂດຍ. ກໍຊິໄດ້ຢູ່ ຄັນເອົາຜ້າອັນນັ້ນປົກໄມ້ເນາະ. ເອົາຜ້ານີ້ ຜ້າຢາງ ເອົາຜ້າຢາງນີ້ດຶງອອກມາອີກ. ໂດຍ. ເວລາຢູ່ກຳນະພີ່ນ້ອງ ຕະລຶງຢູ່ນີ້ ສ່ຳຊິອຸກນະເນາະ. ຜູ້ບໍ່ໄດ້ເຂົ້າ ຜູ້ບໍ່ໄດ້ຢູ່ກຳນີ້ກໍຊິຢູ່ນຳກັນຄືກັນ. ໂດຍ. ຄັນນອນຢູ່ນີ້ນະ. ອັນນີ້ບໍ່ ຕະລຶງຕຽມໄວ້ນະ. ໂດຍ. ໃສ່ ນີ້ເດ້. ໂອ້ ເອົ້າ ແຕ່ຄັນໄດ້ ຄັນສົມມຸດວ່າບໍ່ມີເຮືອນມີຊານນະ ຄັນຢູ່ ຄັນມັນໄດ້ລູກມານະ ກໍຊິຢູ່ນີ້ ຫຍັງວະ ນີ້ ຕຽງອັນນີ້ນີ້ ກໍນັ່ງກິນນ້ຳຮ້ອນຢູ່ນີ້ເລີຍ ຫາຜ້າດຶງຂຶ້ນມາອີກຈັກໜ່ອຍ. ຕະລຶງບໍ່ນີ້? ຕະລຶງ. ຕະລຶງຕຶງໆ. ນີ້ແຫຼະ ຜົວກໍນອນຢູ່ນີ້ ເມຍກໍຢູ່ນີ້ ຢູ່ໃຜຢູ່ນີ້ ຄວາມຄິດ. ຮະ ຕາມນັ້ນແຫຼະເນາະ. ແມ່ນ. ຊິໄດ້ຈົບຄລິບໄວ້ສ່ຳນີ້ແຫຼະ. ຂອບບຸນຂອບຄຸນທາງ ຜູ້ໃຫຍ່ ຜູ້ໃຫຍ່ໃຈດີເພິ່ນເດີ. ໂດຍ. ສະປອນເຊີໃຫຍ່ກໍວ່າໄດ້. ສະປອນເຊີໃຫຍ່ ຜູ້ທີ່ມີພະຄຸນ ຜູ້ທີ່ມີບຸນຄຸນ. ບໍ່ໃຫ້ລືມເພິ່ນ. ເຈົ້າວ່າ ເຈົ້າ ໃຫ້ຈຳເດີ ໃຫ້ຈຳເພິ່ນ. ເອື້ອຍສົມສະໄໝກັບອ້າຍວິຊາ. ເຈົ້າວ່າ ເອົາດີໆເດີ ເອົາໄປ. ເອື້ອຍສົມສະໄໝ ວິຊາ. ຂອບຄຸນຫຼາຍໆເດີ ຂອບຫຼາຍໆເດີ ຂອບມົກຂອບໃຈ ຂອບໃຈ ຂອບໃຈ. ເວົ້ານຳກັນ ໃຫ້ເພິ່ນຢູ່ດີມີແຮງ ໃຫ້ຢູ່ດີມີແຮງເດີ ຕໍ່ໄປ ອາຍຸໝັ້ນຍືນຕໍ່ໄປ ອາຍຸໝັ້ນຍືນ. ໂອ້ ເປັນສະພານບຸນບາດນີ້ ສະພານບຸນນີ້. ສາທຸ ເວົ້າ ເວົ້າດີໆເດີ. ເຈົ້າຕ້ອງອັນ ເຈົ້າຕ້ອງບອກ ເດີ ອັນນີ້ນີ້ເດີ ຊິເວົ້າເດີ ແຕ່ວ່າຕ້ອງອັນນັ້ນ ນີ້ ບ່າວລາວພາເພີນ ບ່າວລາວພາເພີນ ກັບແມ່ນ້ອງລຸ້ງ ກັບແມ່ນ້ອງລຸ້ງ. ຂອບບຸນຂອບຄຸນ ຂອບຄຸນ ຂອບຄຸນ ຂອບມົກຂອບໃຈທີ່ເປັນສະພານບຸນໃຫ້ ຂອບໃຈ ຂອບໃຈ ສະພານບຸນໃຫ້ ໃຫ້ຢູ່ດີມີແຮງ ໃຫ້ຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍຄືກັນນັ້ນລະ ໃຫ້ໝານໃຫ້ລ່ຳໃຫ້ລວຍ ໃຫ້ອາຍຸໝັ້ນຍືນຕໍ່ໄປ. ເວົ້າຄືກັນແບບກັບຜູ້ຫຼັກຜູ້ໃຫຍ່ເພິ່ນ ປອດໄພ. ເອົາ ສະບາຍດີ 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 ສະບາຍດີ. ໂອເຄ ຕາມນັ້ນແຫຼະ ກໍຈົບຄລິບໄວ້ສ່ຳນີ້ແຫຼະພີ່ນ້ອງເອີຍ ກໍຄືເຮົາເວົ້າຫັ້ນແຫຼະເນາະ ງົບປະມານມັນກໍຍັງ ຂາດຫຼາຍຢ່າງ ຂາດຫຼາຍພີ່ນ້ອງເອີຍ ຖ້າຜູ້ໃດເຂົ້າມາເບິ່ງມາຊົມແລ້ວເນາະ ຢາກຊ່ວຍເຫຼືອພວກເຂົາເນາະ ຫຼືວ່າສົມທົບເຂົ້າມາກໍໄດ້ເດີ ໃນໃຈເຮົາກໍຢາກຊື້ ຢາກສັ່ງເຂົ້າມາພ້ອມກັນເລີຍ ພວກບານປະຕອກປະຕູ ໜ້າຕ່າງ ວົງກົບຫັ້ນນະ ມັນຈັ່ງຊິເອົາມາສົ່ງທີດຽວເລີຍ ເພາະວ່າລົດເຂົາກໍຊິມາສົ່ງຫັ້ນນະ ປະມານນີ້ ສັງກະສີຄືກັນ ສັງກະສີນີ້ຖ້າວ່າສັ່ງເທື່ອລະຢ່າງ ແລ້ວບັດເຂົາບັດຄິດຄ່າລົດຄ່າຫຍັງອີກຫັ້ນນະ ຄັນວ່າເຮົາມີແລ້ວກໍຝາກມານຳກັນເລີຍ ມັນກໍບໍ່ໄດ້ເສຍຫັ້ນນະພີ່ນ້ອງເອີຍເນາະ. ສັງກະສີກະ 20 ແຜ່ນ ແລ້ວກະບານນີ້ກະບານໃຫຍ່ບານໜຶ່ງ ແລ້ວວົງກົບໃຫຍ່ອັນໜຶ່ງ ແລ້ວກະໜ້າຕ່າງປ່ອງຢ້ຽມນີ້ຄືຊິໄປໃສ່ປ່ອງຢ້ຽມຄູ່ຫັ້ນນະ ເອົາປ່ອງດຽວປ່ອງຄູ່ເທິງຫົວແລ້ວພໍ ປະມານນັ້ນເນາະ.